ພິທີໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາທ່ານການນຳແຂວງ, ເມືອງ, ພະແນກການອ້ອມຂ້າງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍບັນດານັກຖີບລົດຖີບເຂົ້າຮ່ວມ. ປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ ໄດ້ກ່າວວ່າ ບັນຫາຢາເສບຕິດໄດ້ກາຍເປັນໄພພິບັດລວມຂອງມວນມະນຸດ, ເຊິ່ງສົ່ງຜົນສະທ້ອນໂດຍກົງຕໍ່ເສດຖະກິດສັງຄົມ. ຢາເສບຕິດບໍ່ພຽງແຕ່ເປັນຕົ້ນເຫດຂອງອາຊະຍາກຳໃນຄອບຄົວ ແລະ ສັງຄົມເທົ່ານັ້ນ, ແຕ່ຍັງເປັນສາເຫດໜຶ່ງທີ່ພາໃຫ້ໄປເຖິງຄວາມທຸກຍາກ, ຄວາມຫາຍະນະ. ຮ້າຍແຮງໄປກວ່ານັ້ນ ແມ່ນຍັງສົ່ງຜົນສະທ້ອນຕໍ່ຄວາມໝັ້ນຄົງຂອງລະບອບການເມືອງ ແລະ ທຳລາຍຊາວໜຸ່ມ, ເຍົາວະຊົນ, ອະນຸຊົນ ທີ່ເປັນໜໍ່ແໜງຂອງປະເທດຊາດ. ສະນັ້ນ ພັກລັດຖະບານຈຶ່ງຖືເອົາວັນທີ 12 ຕຸລາຂອງທຸກໆປີ ເປັນວັນແຫ່ງຊາດຕ້ານຢາເສບຕິດ. ຈາກນັ້ນກໍໄດ້ກ່າວເປີດກິດຈະກຳຖີບລົດຖີບເພື່ອສຸຂະພາບ ເນື່ອງໃນໂອກາດວັນສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີຂຶ້ນຢ່າງເປັນທາງການ, ເຊິ່ງຂະບວນແມ່ນຈະໄດ້ເລີ່ມຈາກຫໍຈາລຶກ 21 ມີນາ ນ້ຳພຸ ໄປທາງວົງວຽນຫຼັກ 2 ລ້ຽວໄປເສັ້ນທາງຫຼັກ 3 ແລ້ວໄປລ້ຽວຊ້າຍ ພະແນກການອ້ອມຂ້າງແຂວງ, ພະແນກການອ້ອມຂ້າງແຂວງຢູ່ສາມແຍກບ້ານໂພນພິມ, ມຸ່ງໜ້າໄປຕາມທາງໜ້າຄິວລົດເມ, ແລ້ວໄປລ້ຽວຢູ່ສີ່ແຍກຫຼັກ 4 ອະນຸສອນສະຖານປະທານໄກສອນ ພົມວິຫານ, ມຸ່ງໜ້າໄປຕາມເສັ້ນທາງໜ້າຫ້ອງວ່າການປົກຄອງແຂວງ, ແລ້ວລ້ຽວຊ້າຍໄປຕາມເສັ້ນທາງແຄມຂອງ ກັບໄປສູ່ຈຸດເລີ່ມຕົ້ນ, ໄລຍະທາງລວມ 15. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ທີ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຫຼັກ 21 ເມືອງປະທຸມພອນ, ໂດຍການເຂົ້າຮ່ວມຂອງປະລິນຍາເອກ ສຸກສະຫວັນ ວິໄລວົງ ຫົວໜ້າພະແນກການເງິນແຂວງ, ພັນເອກ ບຸນອຽງ ພັນວົງສາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ພ້ອມດ້ວຍການນຳພະແນກການກຸ່ມກອງທີ່ກ່ຽວຂ້ອງຂອງແຂວງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ພັນເອກ ວິຊຽນ ດວງຄຳ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ຜູ້ຊີ້ນຳວຽກງານຫ້ອງຕຳຫຼວດ ໄດ້ລາຍງານສະພາບການແກ້ໄຂບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຢູ່ແຂວງຈຳປາສັກໃນໜຶ່ງປີຜ່ານມາ, ເພາະຢູ່ແຂວງຈຳປາສັກໄດ້ເອົາໃຈໃສ່ວຽກງານໂຄສະນາອົບຮົມ, ວຽກງານເຜີຍແຜ່ກົດໝາຍ, ໂຄສະນາເຜີຍແຜ່ຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ. ສຳລັບເປົ້າໝາຍຜູ້ເສບຢາເສບຕິດ, ຜູ້ຖືກເຄາະຮ້າຍ ກໍໄດ້ນຳເຂົ້າສູນບຳບັດ, ປິ່ນປົວ, ຟື້ນຟູສຸຂະພາບທີ່ມີຢູ່ໃນແຂວງໜຶ່ງສູນ. ໃນປີ 2024 ມີທັງໝົດ 260 ຄົນ, ໃນນັ້ນປິ່ນປົວດີແລ້ວກັບຄືນສູ່ຄອບຄົວມີ 153 ຄົນ, ສືບຕໍ່ປິ່ນປົວ 107 ຄົນ, ສາມາດສ້າງບ້ານປອດຢາເສບຕິດ 588 ບ້ານ, ໂຮງຮຽນປອດຢາເສບຕິດໄດ້ 27 ແຫ່ງ, ກົມກອງຫ້ອງການປອດຢາເສບຕິດ 100 ແຫ່ງ, ໄດ້ມີການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ບັນດາປະເທດທີ່ມີຊາຍແດນຕິດຈອດ ເພື່ອຮ່ວມກັນຄົ້ນຄວ້າ, ປຶກສາຫາລື, ປ້ອງກັນ, ເຮັດວຽກຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ. ໄປຄຽງຄູ່ກັນນັ້ນ ຍັງໄດ້ປະຕິບັດມາດຕະການທາງດ້ານກົດໝາຍ, ສາມາດແກ້ໄຂມ້າງລາຍຄະດີຢາເສບຕິດໄດ້ທັງໝົດ 513 ລາຍ, ກັກຕ້ອງຫາ 1,168 ຄົນ, ຍິງ 87 ຄົນ, ຄະດີສານຕັດສິນແລ້ວ 351 ເລື່ອງ, ມີນັກໂທດ 525 ຄົນ, ຍິງ 31 ຄົນ, ໂທດຕະຫຼອດຊີວິດ 10 ເລື່ອງ, ມີນັກໂທດ 11 ຄົນ, ຍິງໜຶ່ງຄົນ, ໂທດມີກຳນົດ 341 ເລື່ອງ, ມີນັກໂທດ 220 ຄົນ, ຍິງ 30 ຄົນ, ໃນນັ້ນຕ່າງປະເທດມີຫົກຄົນເປັນເພດຊາຍ, ມີຄົນໄທໜຶ່ງຄົນ ແລະ ຫວຽດນາມຫ້າຄົນ, ສາມາດຍຶດຢາເສບຕິດ, ພາຫະນະ ແລະ ຊັບສິນອື່ນໆເປັນຈຳນວນຫຼວງຫຼາຍ. ສຳລັບຢາເສບຕິດທີ່ນຳມາຈູດທຳລາຍຄັ້ງນີ້ ແມ່ນຢາເສບຕິດຈາກຄະດີທີ່ສານໄດ້ຕັດສິນເດັດຂາດແລ້ວ, ເຊິ່ງປະກອບມີຢາບ້ານ້ຳໜັກ 25,274 ກວ່າກຣາມ, ໂຄເຄນ 24.4 ກຣາມ, ຢາໄອສ໌ 2.4 ກຣາມ, ຢາອີນ້ຳໜັກ 0.8 ກຣາມ, ເຮໂລອິນນ້ຳໜັກ 0.40 ກຣາມ, ໃບກະທ່ອມ 292 ກິໂລກຣາມ. ນອກນັ້ນ, ກອງບັນຊາການທະຫານແຂວງຈຳປາສັກກໍໄດ້ນຳຢາເສບຕິດປະເພດຢາໄອສ໌ມາຈູດທຳລາຍໃນຄັ້ງນີ້ 15 ກິໂລກຣາມ. ສົງອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ສະໄໝທີ 9 ໄດ້ຈັດຂຶ້ນໃນມື້ວັນທີ 15 ຕຸລາ ປີ 2025 ຢູ່ທີ່ສູນ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ບຸນສວນ ພັນທະວົງ ປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຝ່າຍຄາລະວາດເຂົ້າຮ່ວມໂດຍ ປະລິນຍາເອກ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ບັນດາຜູ້ແທນກອງປະຊຸມທັງຝ່າຍພະສົງ ແລະ ຄາລະວາດເຂົ້າຮ່ວມ. ໃນກອງປະຊຸມ, ພະອາຈານ ບຸນສວນ ພັນທະວົງ ໄດ້ລາຍງານວ່າ ກອງປະຊຸມໃຫຍ່ຄັ້ງທີ 9 ຂອງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນເວລາທີ່ທົ່ວປວງຊົນລາວທັງຊາດ, ເວົ້າລວມບໍ່ສະເພາະຊາວນະຄອນຫຼວງວຽງຈັນ ແລະ ເພື່ອເປັນການຢັ້ງຢືນເຖິງຜົນສຳເລັດການເຄື່ອນໄຫວວຽກງານໃນແຕ່ລະດ້ານຂອງກຳມາທິການປົກຄອງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການຕ່າງປະເທດ, ກຳມາທິການສາທາລະນຸປະການ ແລະ ວຽກຫ້ອງການບໍລິຫານງານໃນທົ່ວນະຄອນຫຼວງວຽງຈັນ. ປັດຈຸບັນມີພະສົງສາມະເນນທັງໝົດ 5,703 ອົງ, ພະ 2,711 ອົງ, ສາມະເນນ 2,992 ອົງ, ພໍ່ຂາວແມ່ຂາວ 175 ຕົນ, ສັງກະລີ 170 ຄົນ. ມີວັດທັງໝົດຈຳນວນ 587 ວັດ, ທຽບໃສ່ປີ 2015 ຫາປີ 2020 ເພີ່ມຂຶ້ນ 12 ວັດ. ຍັງມີວັດບໍ່ມີພະຢູ່ 11 ວັດ ແລະ ວັດມະຫາຍານ ສາມວັດ, ມີໂຄງປະກອບການຈັດຕັ້ງເປັນລະບົບຄົບຊຸດ, ເລີ່ມແຕ່ຂັ້ນວັດ, ອົງການພຸດທະສາສະໜາສຳພັນເຂດ, ອົງການພຸດທະສາສະໜາສຳພັນລາວເມືອງ ແລະ ອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ. ສ່ວນຂັ້ນນະຄອນຫຼວງວຽງຈັນ, ຄະນະກຳມະການບໍລິຫານງານທັງໝົດ 25 ອົງ, ໃນນັ້ນມີຄະນະປະຈຳເກົ້າອົງ, ປະທານໜຶ່ງອົງ ແລະ ຮອງປະທານຫ້າອົງ. ແຕ່ລະອົງເປັນຫົວໜ້າກຳມາທິການໃນສີ່ກຳມະການ, ພ້ອມທັງລາຍງານການເຄື່ອນໄຫວວຽກງານຕ່າງໆຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ໄລຍະ 5 ປີຜ່ານມາ ແລະ ຜ່ານທິດທາງແຜນການ 5 ປີຕໍ່ໜ້າ ແຕ່ປີ 2026 ຫາປີ 2030, ຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງວຽງຈັນສະໄໝທີ 8 ໃນໄລຍະຜ່ານມາ, ພ້ອມທັງຮັບຟັງການປະກອບຄຳເຫັນຈາກວຽກງານແນວລາວສ້າງຊາດ, ພະແນກວັດທະນະທຳ ແລະ ທ່ອງທ່ຽວ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທັງຕົກລົງຍ້ອງຍໍຜົນງານ, ມອບໃບກຽດຕິຄຸນໃຫ້ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງທັງເກົ້າຕົວເມືອງ ແລະ ຄະນະບໍລິຫານງານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ທີ່ມີຜົນງານໄລຍະຜ່ານມາ. ໃນໂອກາດທີ່ຄະນະຜູ້ແທນພະສົງທັງເກົ້າຕົວເມືອງເຂົ້າຮ່ວມກອງປະຊຸມໃນຄັ້ງນີ້, ແຕ່ລະອົງແມ່ນມີຄວາມຮູ້ສຶກປີຕິຍິນດີ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້. ກອງປະຊຸມໃຫຍ່ຜູ້ແທນພະສົງຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນສະໄໝທີ 9 ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ໃນວາລະກອງປະຊຸມ, ບັນດາຄະນະຜູ້ແທນພະສົງ, ພະມະຫາເຖລະນຸເຖລະ, ຄູບາອາຈານ ແລະ ແຂກທີ່ຖືກເຊີນ ໄດ້ພ້ອມກັນປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ເປັນເອກະພາບຮັບຮອງເອົາບົດລາຍງານການເຄື່ອນໄຫວໃນສະໄໝກອງປະຊຸມໃຫຍ່ສະໄໝທີ 8 ແລະ ຮັບຮອງເອົາແຜນການເຄື່ອນໄຫວໃນສະໄໝກອງປະຊຸມໃຫຍ່ສະໄໝທີ 9. ທັງຍັງໄດ້ມີມະຕິເປັນເອກະພາບຮັບຮອງເອົາຄະນະກຳມະການບໍລິຫານງານ, ຄະນະກຳມະການບໍລິຫານງານປະຈຳການ, ປະທານ, ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ລວມທັງໝົດ 36 ອົງ ເພື່ອບັນຈຸເຂົ້າໃນໜ່ວຍງານຕ່າງໆ ທຸກກຳມາທິການທີ່ລະບຸໄວ້ໃນທຳມະນູນສົງລາວ ສະບັບປັບປຸງ ປີພຸດທະສັກກະລາດ 2565. ໃນນີ້ໄດ້ແຕ່ງຕັ້ງພະອາຈານໃຫຍ່ ບຸນສວນ ພັນທະວົງ ເປັນປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນອີກໜຶ່ງສະໄໝ, ແຕ່ງຕັ້ງພະອາຈານ ຄຳໝັ້ນ ສີສະຫວັດ ເປັນຮອງຜູ້ທີໜຶ່ງ, ພະອາຈານ ອຸດົມ ແຫວນຄຳ ເປັນຮອງຜູ້ທີສອງ, ພະອາຈານ ບຸນເສີຍ ເຜົ່າພາສິດ ເປັນຮອງຜູ້ທີສາມ ແລະ ພະອາຈານ ຄຳສຸກ ທອງຈຳປາ ເປັນຮອງຜູ້ທີສີ່, ແຕ່ງຕັ້ງຄະນະອີກຫ້າອົງ ແລະ ຄະນະກຳມະການບໍລິຫານງານຈຳນວນ 20. ເນື່ອງໃນໂອກາດທີ່ສະຫາຍ ຊຸງ ຍົງຮົງ ກຳມະການປະຈຳພັກແຂວງ, ເລຂາທິການຄະນະບໍລິຫານງານພັກແຂວງຈຽງຊູ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ກໍໄດ້ເຂົ້າຢ້ຽມພົບປະສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຢູ່ທີ່ຫ້ອງວ່າການນະຄອນຫຼວງ ໃນມື້ວັນທີ 14 ຕຸລາ ປີ 2025. ໂອກາດນີ້ ສະຫາຍ ອາດສະພັງທອງ ສີພັນດອນ ໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ຂອງສະຫາຍ ຊູ ຢົງຮົງ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງຈະເປັນການສ້າງໂອກາດ ແລະ ເງື່ອນໄຂທີ່ດີໃນການຮ່ວມມືກັນໃນຕໍ່ໜ້າ. ພ້ອມນີ້ຍັງໄດ້ແຈ້ງໃຫ້ຮູ້ເຖິງສະພາບອັນພົ້ນເດັ່ນຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນນະຄອນຫຼວງວຽງຈັນ ຫາກໍສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກຳລັງກະກຽມຈັດຕັ້ງປະຕິບັດຜັນຂະຫຍາຍກົດໝາຍປົກຄອງທ້ອງຖິ່ນສະບັບປັບປຸງປີ 2025 ໂດຍສະເພາະການປົກຄອງຂັ້ນທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີສາມຂັ້ນຄື ຂັ້ນນະຄອນຫຼວງ, ເມືອງ ແລະ ຂັ້ນຕາແສງ, ພ້ອມທັງໄດ້ກະກຽມຈັດງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຈະໄດ້ເປັນເຈົ້າພາບຈັດຂຶ້ນໃນທ້າຍປີນີ້. ຕໍ່ກັບແຜນການພັດທະນາເສດຖະກິດຂອງນະຄອນຫຼວງວຽງຈັນໃນປີ 2024 ການຂະຫຍາຍຕົວດ້ານເສດຖະກິດແມ່ນຢູ່ໃນລະດັບ 5.85 ສ່ວນຮ້ອຍ. ສຳລັບປີ 2025 ນີ້ ຄາດຄະເນເສດຖະກິດນະຄອນຫຼວງວຽງຈັນຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ຈາກນັ້ນ ສະຫາຍ ຊູ ຢົງຮົງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງ ແລະ ແຜນການເຄື່ອນໄຫວມາເຮັດວຽກຢູ່ນະຄອນຫຼວງວຽງຈັນໃຫ້ໄດ້ຮັບຊາບ, ເຊິ່ງໃນນັ້ນຈະໄດ້ພົບປະກັບເຈົ້າໜ້າທີ່ອາວຸໂສກະຊວງສຶກສາທິການ ແລະ ກິລາ, ເຂົ້າຮ່ວມພິທີເປີດວິທະຍາໄລເຈີເງເຮີ ເຊິ່ງເປັນການຮ່ວມມືລະຫວ່າງວິທະຍາໄລເຕັກນິກວິຊາຊີບຈຽງຊູ ແລະ ວິທະຍາໄລເຕັກນິກວິຊາຊີບທາງລົດໄຟລາວ, ພ້ອມທັງຢ້ຽມຢາມສະມາຄົມມິດຕະພາບລາວ-ຈີນ ແລະ ເປັນສັກຂີພິຍານພິທີເຊັນບົດບັນທຶກການຮ່ວມມືລະຫວ່າງສະມາຄົມມິດຕະພາບແຂວງຈຽງຊູ ແລະ ສະມາຄົມມິດຕະພາບລາວ-ຈີນ. 2025 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງການເກັບລາຍຮັບສ່ວຍສາອາກອນ ແທັກລິດ ປະຈຳປີ 2025 ໂດຍການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ, ມີວິທະຍາກອນຂອງກົມສ່ວຍສາອາກອນ ແລະ ນັກສຳມະນາກອນຈາກຂະແໜງສ່ວຍສາອາກອນຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ສາຍມະໂນລິນ ສິນບັນດິດ ໄດ້ໃຫ້ຮູ້ວ່າ ການຈັດຝຶກອົບຮົມໃນຄັ້ງນີ້ເປັນການທວນຄືນບົດຮຽນໃຫ້ແກ່ນັກສຳມະນາກອນທີ່ເຄີຍໄດ້ຮັບການຝຶກມາແລ້ວແຕ່ປີ 2018 ພ້ອມທັງເພີ່ມເຕີມບາງບົດຮຽນອັນໃໝ່ ເພື່ອນຳໄປຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດໃຫ້ແກ່ພະນັກງານສ່ວຍສາອາກອນຂອງແຂວງ ແລະ ຊ່ວຍເປັນຄູຝຶກອົບຮົມໃຫ້ແກ່ຊຸດຕໍ່ໆໄປ. ເຊິ່ງການຝຶກອົບຮົມຄັ້ງນີ້ແມ່ນຈະໄດ້ຝຶກໃນຫົວຂໍ້ ການຄຸ້ມຄອງຜູ້ເສຍອາກອນ, ຄຸ້ມຄອງການແຈ້ງມອບອາກອນ, ຄຸ້ມຄອງລາຍຮັບສ່ວຍສາອາກອນ ແລະ ຄຸ້ມຄອງກວດກາບັນຊີ. ທ່ານຮອງຫົວໜ້າກົມສ່ວຍສາອາກອນໃຫ້ຮູ້ຕື່ມວ່າ ລະບົບແທັກລິດໄດ້ເລີ່ມຈັດຕັ້ງ ແລະ ຜັນຂະຫຍາຍໄປໃນຂອບເຂດທົ່ວປະເທດ ສຳເລັດແຕ່ປີ 2018 ເປັນຕົ້ນມາ ຮອດປີ 2022 ມາຮອດປັດຈຸບັນ ສາມາດຈັດຕັ້ງການນຳໃຊ້ລະບົບໄດ້ແລ້ວຢູ່ກົມສ່ວຍສາອາກອນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມທັງສາມນະຄອນ ແລະ ຫົກເຂດເສດຖະກິດພິເສດ. ເຊິ່ງຫຼັງຈາກຕິດຕັ້ງລະບົບສຳເລັດທົ່ວປະເທດໃນປີ 2022 ແລະ ຈັດຝຶກອົບຮົມລົງເລິກໃນຫົວຂໍ້ການນຳໃຊ້ລະບົບດັ່ງກ່າວ, ລະບົບແທັກລິດໄດ້ມີການປັບປຸງ ແລະ ປ່ຽນແປງຕາມສະພາບການຈັດເກັບລາຍຮັບແຕ່ລະໄລຍະ, ເປັນຕົ້ນແມ່ນການປັບປຸງກົດໝາຍ, ການຫັນເອົາວຽກງານເກັບລາຍຮັບຊັບສິນເຂົ້າມາໃນລະບົບ, ການປັບປຸງກົນໄກການແຈ້ງ, ການມອບໃຫ້ມີຄວາມສະດວກ ແລະ ງ່າຍຂຶ້ນ, ລວມທັງການປັບປຸງລະບົບໃຫ້ເກັບກຳຂໍ້ມູນໄດ້ກວ້າງຂວາງຂຶ້ນ ເພື່ອເປັນຂໍ້ມູນໄປນຳໃຊ້ໃນການວິເຄາະວິໄຈຕົວຢ່າງຂໍ້ມູນພັນທະທີ່ໄດ້ຮັບການຍົກເວັ້ນອາກອນ, ລວມທັງການເພີ່ມການເຊື່ອມຕໍ່ກັບລະບົບຕ່າງໆເຂົ້າໃນລະບົບຂໍ້ມູນຂ່າວສານຄຸ້ມຄອງການເກັບລາຍຮັບສ່ວຍສາອາກອນ. ຕາມການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ ລາຍງານພະຍາກອນອາກາດປະຈຳວັນທີ 15 ຫາ 16 ຕຸລາ ປີ 2025 ໃຫ້ຮູ້ວ່າ ເນື່ອງຈາກມີຄວາມກົດດັນຕ່ຳຂອງອາກາດຮ້ອນ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບລົມຕາເວັນອອກ, ຕາເວັນອອກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບປານກາງ ຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ. ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 55% ຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ນະຄອນຫຼວງວຽງຈັນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 55%, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50% ຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 33 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50%, ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ສຳລັບພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50% ຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ ແລະ ເຂດພູພຽງບໍລິເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 55%, ອຸນຫະພູມໃນລະຫວ່າງ 15 ຫາ 26 ອົງສາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ທີ່ຫ້ອງປະຊຸມພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊສົມບູນ, ໂດຍການເປັນປະທານຂອງທ່ານ ໄຊສົມບັດ ບຸນນະພົນ ຫົວໜ້າກົມຄຸ້ມຄອງທຸລະກິດການທ່ອງທ່ຽວ ແລະ ທ່ານ ທົງສະຫວັນ ໂພສະລາດ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊສົມບູນ, ມີທ່ານ ພູວັນ ໄຊຍະສານ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊ, ພ້ອມດ້ວຍວິທະຍາກອນຈາກກົມຄຸ້ມຄອງທຸລະກິດການທ່ອງທ່ຽວ, ຕະຫຼອດຮອດສຳມະນາກອນຂັ້ນແຂວງ ແລະ ເມືອງ ທັງສອງແຂວງເຂົ້າຮ່ວມ. ໃນພິທີ ທ່ານ ທົງສະຫວັນ ໂພສະລາດ ແລະ ທ່ານ ພູວັນ ໄຊຍະສານ ໄດ້ຜັດປ່ຽນກັນລາຍງານການເຄື່ອນໄຫວວຽກງານຄຸ້ມຄອງບັນດາຫົວໜ່ວຍທຸລະກິດນຳທ່ຽວຢູ່ພາຍໃນແຂວງຕົນໃນໄລຍະຜ່ານມາ. ຈາກນັ້ນ, ວິທະຍາກອນໄດ້ແນະນຳບັນດາເອກະສານຕ່າງໆ ເປັນຕົ້ນແມ່ນ ວຽກງານຄຸ້ມຄອງທຸລະກິດນຳທ່ຽວ, ວຽກງານຄຸ້ມຄອງພະນັກງານນຳທ່ຽວ ແລະ ການລົງຕິດຕາມກວດກາ ພາຍຫຼັງອອກອະນຸຍາດ 90 ວັນ, ພ້ອມທັງແນະນຳວິທີເຂົ້າລະບົບຖານຂໍ້ມູນອອກອະນຸຍາດເອເລັກໂຕນິກແບບອອນລາຍ ແລະ ນຳພາປ້ອນຂໍ້ມູນເຂົ້າລະບົບຕົວຈິງ, ໂດຍແຕ່ລະຫົວຂໍ້ມີການປຶກສາຫາລື, ຖາມຕອບ ເພື່ອໃຫ້ສຳມະນາກອນເຂົ້າໃຈຢ່າງຈະແຈ້ງ. ຊຶ່ງການຝຶກອົບຮົມໃນຄັ້ງນີ້ ກໍເພື່ອຮັບປະກັນໃຫ້ພະນັກງານຂັ້ນແຂວງ, ຂັ້ນເມືອງຂອງສອງແຂວງ ໄດ້ຮັບການຍົກລະດັບຄວາມຮູ້ຄວາມສາມາດດ້ານວຽກງານຄຸ້ມຄອງທຸລະກິດນຳທ່ຽວ, ໂດຍສະເພາະແມ່ນປະເພດສິດ, ພັນທະ, ເງື່ອນໄຂ ແລະ ມາດຕະຖານຂອງຫົວໜ່ວຍທຸລະກິດນຳທ່ຽວ, ການປະກອບເອກະສານຂໍ້ສະເໜີດຳເນີນທຸລະກິດນຳທ່ຽວ, ຂໍ້ຫ້າມ ແລະ ການແກ້ໄຂຂໍ້ຂັດແຍ່ງ, ການແບ່ງຂັ້ນຄຸ້ມຄອງ ແລະ ອື່ນໆ ເພື່ອນຳໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີຄວາມເປັນເອກະພາບ ແລະ ໄດ້ຮັບຜົນດີ, ໂດຍສະເພາະແມ່ນແຂວງໄຊສົມບູນ ທີ່ປັດຈຸບັນກຳລັງມີນັກທ່ອງທ່ຽວເຂົ້າມາທ່ຽວນັບມື້ນັບຫຼາຍ. ການຝຶກອົບຮົມໃນຄັ້ງນີ້ ຈະຊ່ວຍໃຫ້ການຄຸ້ມຄອງບັນດາຫົວໜ່ວຍທຸລະກິດນຳທ່ຽວ, ພະນັກງານນຳທ່ຽວຢູ່ພາຍໃນແຂວງ ມີຄວາມຮັດກຸມ ແລະ ຫັນເຂົ້າສູ່ລະບຽບຫຼັກການໃນຕໍ່ໜ້າ. ພິທີຈັດຂຶ້ນທ້າຍອາທິດຜ່ານມາ ພາຍໃຕ້ການເປັນປະທານຮ່ວມຂອງທ່ານ ນວນຕາ ແກ້ວນາວົງ ຫົວໜ້າພະແນກຍຸຕິທຳແຂວງຄຳມ່ວນ ແລະ ທ່ານ ຄູນໄຊ ໄຟປັນຍາ ຮອງເລຂາພັກເມືອງບົວລະພາ, ມີບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານຮາກຖານບ້ານ, ກຸ່ມບ້ານ, ແຂກຖືກເຊີນ, ຄູຝຶກ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານ ຄູນໄຊ ໄຟປັນຍາ ໄດ້ມີຄຳເຫັນໃນການເປີດຊຸດຝຶກອົບຮົມຄັ້ງນີ້ ເພື່ອເຮັດໃຫ້ພະນັກງານຮາກຖານບ້ານ, ກຸ່ມບ້ານ ແລະ ອົງການຈັດຕັ້ງຕ່າງໆພາຍໃນບ້ານ ໄດ້ຮັບຮູ້ເຂົ້າໃຈກົດໝາຍຂັ້ນພື້ນຖານ, ເປັນການສ້າງເງື່ອນໄຂໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ພ້ອມກັນນັ້ນ, ຍັງເປັນການເຊີດຊູບົດບາດຄວາມສາມາດໃນການນຳພາຂອງຄະນະພັກທຸກຂັ້ນ ໃຫ້ມີຄວາມເຂັ້ມແຂງ, ເປັນໄປຕາມລັດຖະທຳມະນູນ ແລະ ກົດໝາຍ, ເປົ້າໝາຍຜູ້ເຂົ້າຮ່ວມຝຶກອົບຮົມໃນຊຸດນີ້ ຮາກຖານບ້ານ, ກຸ່ມບ້ານ ແລະ ອົງການຈັດຕັ້ງຂັ້ນບ້ານຂອງເມືອງ, ໂດຍມີນັກສຳມະນາກອນທີ່ເຂົ້າຝຶກທັງໝົດ 72 ທ່ານ, ຍິງ 20 ທ່ານ, ປະກອບມີ 34 ວິຊາ, ມີ 22.5 ໜ່ວຍກິດ, ມີ 360 ຊົ່ວໂມງ, ໃຊ້ເວລາຮຽນທັງໝົດ 45 ວັນຈຶ່ງສຳເລັດ. ຕອນທ້າຍ ທ່ານ ນວນຕາ ຕາງນະວົງ ໄດ້ສະແດງເຖິງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບໃນການເປີດຊຸດຝຶກອົບຮົມຄັ້ງນີ້ ແລະ ຮຽກຮ້ອງມາຍັງອົງການປົກຄອງທຸກຂັ້ນ ຕ້ອງເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດ ຄະນະຮັບຜິດຊອບການຮຽນການສອນທີ່ມາຈາກຂະແໜງການ ແລະ ຫ້ອງການອ້ອມຂ້າງເມືອງ ຕ້ອງເອົາໃຈໃສ່ ພ້ອມກັນສຸມສະຕິປັນຍາໃນການຖ່າຍທອດບົດຮຽນ, ຄວາມຮູ້, ຄວາມສາມາດທັງໝົດທີ່ຕົນມີໃຫ້ນັກສຳມະນາກອນທັງໝົດ. ພິທີໄດ້ຈັດຂຶ້ນທີ່ສະໂມສອນຂອງວິທະຍາໄລດັ່ງກ່າວ, ໂດຍມີທ່ານ ອຸ່ນເຮືອນ ໄຊຍະຈັກ ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ມີແຂກຖືກເຊີນຈາກພະແນກການ, ກົມກອງ, ສະຖາບັນສຶກສາອ້ອມຂ້າງວິທະຍາໄລ, ພະນັກງານບຳນານ ພ້ອມດ້ວຍພະນັກງານຄູອາຈານ ແລະ ນັກສຶກສາພາຍໃນວິທະຍາໄລເຂົ້າຮ່ວມ. ໃນພິທີ, ທ່ານ ອຳໄພວັນ ສຸກສັນຕິ ຮອງອຳນວຍການວິທະຍາໄລ ກໍໄດ້ຜ່ານບົດສະຫຼຸບສົກຮຽນ 2024 ຫາ 2025 ແລະ ທິດທາງແຜນການ 2025 ຫາ 2026. ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ມີພະນັກງານທັງໝົດ 66 ຄົນ, ຍິງ 22 ຄົນ, ໄດ້ນຳໃຊ້ຫຼັກສູດຊັ້ນສູງກະສິກຳ ແລະ ປ່າໄມ້ເຂດເນີນສູງໃນຫ້າສາຂາວິຊາ ປູກຝັງ, ລ້ຽງສັດ, ປະມົງ, ປ່າໄມ້, ທຸລະກິດກະສິກຳ, ເຊິ່ງປະກອບດ້ວຍຫ້າໝວດວິຊາ, ລວມທັງໝົດ 113 ໜ່ວຍກິດ. ຫຼັກສູດການຮຽນການສອນໄດ້ແບ່ງອອກເປັນຫົກພາກຮຽນ, ຮຽນ 3 ປີ, ພາກຮຽນລະ 20 ອາທິດ. ໃນນີ້ 16 ອາທິດໃຊ້ເປັນເວລາສຳລັບການຮຽນການສອນຕົວຈິງ, 2 ອາທິດໃຊ້ເປັນເວລາການທວນຄືນ ແລະ ສອບເສັງພາກຮຽນ, ແຫ່ວັນພັກຕ່າງໆ 1 ອາທິດ ແລະ ພັກພາກຮຽນ 1 ອາທິດ. ສຳລັບພາກຮຽນທີ 6 ໄດ້ຈັດສົ່ງນັກສຶກສາລົງຝຶກງານທ້າຍການສຶກສາ ຢູ່ພາຍໃນວິທະຍາໄລ ຕາມສູນສະຖານີໂຄງການພັດທະນາດ້ານກະສິກຳ ແລະ ປ່າໄມ້ຕ່າງໆ, ພາກເອກະຊົນພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດ ເປັນເວລາ 5 ເດືອນ ເພື່ອສຶກສາຕົວຈິງ ແລະ ຂຽນບົດໂຄງການຈົບຊັ້ນ. ຜົນການສອນເສັງເລື່ອນຊັ້ນ ມີນັກສຶກສາເຂົ້າສອບເສັງທັງໝົດ 58 ຄົນ, ຍິງຫົກຄົນ, ຜົນການສອບເສັງໄດ້ເກຣດ B ບວກ 20 ຄົນ, ເທົ່າກັບ 34.48 ສ່ວນຮ້ອຍ, B 14 ຄົນ, ເທົ່າກັບ 24.14 ສ່ວນຮ້ອຍ, C ບວກ 15 ຄົນ, ເທົ່າກັບ 25.86 ສ່ວນຮ້ອຍ, C ແປດຄົນ, ເທົ່າກັບ 13.79 ສ່ວນຮ້ອຍ, D ບວກໜຶ່ງຄົນ, ເທົ່າກັບ 1.72 ສ່ວນຮ້ອຍ. ຜົນຂອງການປ້ອງກັນບົດໂຄງການຈົບຊັ້ນ, ການປ້ອງກັນບົດມີນັກສຶກສາເຂົ້າປ້ອງກັນທັງໝົດ 39 ຄົນ, ຍິງ 14 ຄົນ. ຜ່ານການຈັດຕັ້ງການປ້ອງກັນບົດຕົວຈິງແມ່ນໄດ້ເກຣດ A ມີ 39 ຄົນ, ຍິງ 14 ຄົນ, ເທົ່າກັບ 100 ສ່ວນຮ້ອຍ. ຈາກນັ້ນ ທ່ານ ພູທອນ ຈັນທະວົງສາ ຮອງອຳນວຍການວິທະຍາໄລ ກໍໄດ້ຜ່ານປະຫວັດຄວາມເປັນມາຂອງວັນຄູແຫ່ງຊາດ ຕໍ່ພິທີຕື່ມອີກ. ພ້ອມກັນນີ້ ຕາງໜ້ານັກສຶກສາແຕ່ລະຫ້ອງກໍໄດ້ຜ່ານສານອວຍພອນຄູ ແລະ ມອບຂອງຂວັນໃຫ້ຄະນະນຳວິທະຍາໄລ, ພະນັກງານອາວຸໂສບຳນານ, ພະນັກງານຄູອາຈານແຕ່ລະພະແນກ ແລະ ພາກວິຊາ. ພິທີມີຄວາມສຳຄັນຄັ້ງນີ້, ທ່ານ ອຸ່ນເຮືອນ ໄຊຍະຈັກ ຍັງໄດ້ຢ້ຳເຖິງຄວາມສຳຄັນຂອງວັນຄູແຫ່ງຊາດລາວ ແລະ ບົດບາດຂອງຄູທີ່ມີຄວາມສຳຄັນຕໍ່ວຽກງານການສຶກສາ ເພື່ອເປັນພື້ນຖານທີ່ສຳຄັນໃນການກໍ່ສ້າງວິຊາການທີ່ດີຮັບໃຊ້ສັງຄົມ, ພ້ອມທັງຮຽກຮ້ອງຕໍ່ຄູອາຈານຈົ່ງສືບຕໍ່ປະຕິບັດແຜນການສິດສອນໃຫ້ມີປະສິດທິພາບ. ສຳລັບນັກສຶກສາກໍຕ້ອງໄດ້ເອົາໃຈໃສ່ຮຽນຮູ້, ນອກຈາກຮຽນໃນຫ້ອງຮຽນແລ້ວ, ໃຫ້ໃຊ້ໂອກາດເວລາວ່າງສຶກສານຳຄູອາຈານ, ນຳໝູ່ເພື່ອນຜູ້ທີ່ມີປະສົບການ ເພື່ອໃຫ້ຕົນເອງປະສົບຜົນສຳເລັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ ເພື່ອເປັນການສະເຫຼີມສະຫຼອງວັນຄົບຮອບ 16 ປີ ແຫ່ງການກໍ່ຕັ້ງບໍລິສັດສະຕາໂທລະຄົມ, ເຊິ່ງເປັນໜຶ່ງໃນບໍລິສັດສະມາຊິກຂອງບໍລິສັດຫຸ້ນສ່ວນລົງທຶນສາກົນ ຫວຽດເທວ ຫວຽດເທວ ໂກລບອລ ປະຈຳລາວ, ໂດຍການເຂົ້າຮ່ວມຂອງພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາລັດຖະມົນຕີກະຊວງທີ່ກ່ຽວຂ້ອງ, ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີຄະນະນຳກະຊວງ, ອົງການ, ຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ຕາງໜ້າໃຫ້ກັບບໍລິສັດ ໄດ້ກ່າວວ່າ ເພື່ອສືບຕໍ່ພາລະກິດໃນຖານະຜູ້ນຳຕະຫຼອດ 16 ປີ ໃນການສ້າງໂຄງຮ່າງພື້ນຖານດ້ານໂທລະຄົມມະນາຄົມ, ຢູນີເທວ ໄດ້ຕັດສິນໃຈລົງທຶນໃນຂະແໜງຂົນສົ່ງໂລຈິສຕິກ ດ້ວຍຍຸດທະສາດທີ່ມີແບບແຜນ ແລະ ຂະໜາດໃຫຍ່. ຢູນີເທວ ໂລຈິສຕິກ ສ້າງຕັ້ງຂຶ້ນໂດຍມີເປົ້າໝາຍ ເພື່ອກາຍເປັນບໍລິສັດຂົນສົ່ງອັນດັບໜຶ່ງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບສ່ວນຫຼຸດຜ່ອນຕົ້ນທຶນດ້ານການຂົນສົ່ງຂອງປະເທດໃຫ້ເຫຼືອ 15% ຂອງ GDP ແລະ ສ້າງວຽກເຮັດງານທຳຫຼາຍກວ່າ 30,000 ຕຳແໜ່ງໃຫ້ແກ່ປະຊາຊົນລາວ. ເພື່ອເຮັດໃຫ້ເປົ້າໝາຍນີ້ເປັນຈິງ, ຢູນີເທວ ໂລຈິສຕິກ ຈະສ້າງລະບົບນິເວດໂຄງຮ່າງພື້ນຖານທີ່ຄົບຖ້ວນ, ເຊິ່ງປະກອບມີສູນກາງຂະໜາດໃຫຍ່ສາມແຫ່ງໃນເຂດເສດຖະກິດທີ່ແຂວງອຸດົມໄຊ 3 ເຮັກຕາ, ນະຄອນຫຼວງວຽງຈັນ 7.2 ເຮັກຕາ ແລະ ແຂວງສະຫວັນນະເຂດ 5 ເຮັກຕາ, ເຊິ່ງເຮັດໜ້າທີ່ເປັນສາງເກັບສິນຄ້າແບບຄົບວົງຈອນ. ພ້ອມນັ້ນຍັງມີຄັງເກັບສິນຄ້າທຸລະກິດຫົກແຫ່ງ ຢູ່ດ່ານຊາຍແດນຍຸດທະສາດກັບຫວຽດນາມ, ໄທ ແລະ ຈີນ ທີ່ມີຈຸດບໍລິການ 1,500 ແຫ່ງ, ກວມເອົາທັງ 18 ແຂວງທົ່ວປະເທດ, ເຊິ່ງຫຼາຍກວ່າຄູ່ແຂ່ງລາຍໃຫຍ່ທີ່ສຸດໃນປັດຈຸບັນເຖິງສອງເທົ່າ. ເພື່ອຮັບປະກັນການເຊື່ອມຕໍ່ໄປເຖິງທຸກໆບ້ານ, ການສ້າງຕັ້ງເຄືອຂ່າຍການຂົນສົ່ງອັດສະລິຍະທີ່ປະສົມປະສານເສັ້ນທາງທາງບົກລະຫວ່າງແຂວງ 306 ເສັ້ນທາງ, ພ້ອມຄຳໝັ້ນສັນຍາໃນການຈັດສົ່ງສູງສຸດພາຍໃນ D3+, ເສັ້ນທາງອາກາດທັງພາຍໃນ ແລະ ຕ່າງປະເທດ ແລະ ເສັ້ນທາງລົດໄຟທີ່ເຊື່ອມຕໍ່ລາວ-ຈີນ ແລະ ລາວ-ໄທ. ນອກນີ້, ຢູນີເທວ ໂລຈິສຕິກ ຍັງມີການບໍລິການເພີ່ມມູນຄ່າເຊັ່ນ ບໍລິການເກັບເງິນປາຍທາງ, ການປະກັນໄພສິນຄ້າ, ສາງອັດສະລິຍະ ແລະ ທີ່ສຳຄັນ ແມ່ນບໍລິການຈັດສົ່ງຮັບເອກະສານທາງລັດຖະການ, ເຊິ່ງຊ່ວຍໃຫ້ປະຊາຊົນລວມທັງພາກສ່ວນທຸລະກິດປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງໄດ້ສູງສຸດ. ໂຄງການຢູນີເທວ ໂລຈິສຕິກ ບໍ່ພຽງແຕ່ມີຄວາມໝາຍທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືດ້ານຍຸດທະສາດທີ່ໝັ້ນຄົງລະຫວ່າງລາວ ແລະ ຫວຽດນາມ. ໂຄງການນີ້ຄາດວ່າຈະເຮັດໃຫ້ຄຳໝັ້ນສັນຍາຂອງການຮ່ວມມືລະຫວ່າງສອງລັດຖະບານ, ສອງກະຊວງປ້ອງກັນປະເທດເປັນຈິງຂຶ້ນ, ໂດຍການຂະຫຍາຍການເຊື່ອມໂຍງຈາກໂທລະຄົມມະນາຄົມໄປສູ່ໂລຈິສຕິກ ແລະ ດ້ວຍການເປີດບໍລິການຂົນສົ່ງ ຢູນີເທວ ໂລຈິສຕິກ ໄດ້ຢັ້ງຢືນເຖິງບົດບາດການເປັນຜູ້ນຳໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳທີ່ສ້າງສັນເພື່ອຮັບໃຊ້ປະຊາຊົນ ແລະ ໜ່ວຍງານລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເປີດບໍລິການຂົນສົ່ງຢູນີເທວ ໂລຈິສຕິກ ເປັນຂີດໝາຍອັນສຳຄັນ ບໍ່ພຽງແຕ່ສຳລັບສະຕາໂທລະຄົມເທົ່ານັ້ນ, ແຕ່ຍັງລວມເຖິງວົງການໂລຈິສຕິກຂອງລາວ, ເຊິ່ງຈະເປີດທາງໄປສູ່ອະນາຄົດທີ່ສິນຄ້າສາມາດໄຫຼວຽນໄດ້ໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ, ປະກອບສ່ວນເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດ ແລະ ເພີ່ມທະວີສາຍພົວພັນມິດຕະພາບອັນພິເສດລະຫວ່າງລາວ ແລະ ຫວຽດນາມໃຫ້ແໜ້ນແຟ້ນຍິ່ງຂຶ້ນ.